ກາບສະບາຍດີພໍ່ແມ່ພີ່ນ້ອງຝັ່ງໄທ ພໍ່ແມ່ພີ່ນ້ອງຝັ່ງລາວເນາະທຸກຄົນເນາະ. ຄລິບນີ້ກະພໍ້ກັບບ່າວວິນອີກຄືເກົ່າເນາະທຸກຄົນເນາະ. ບ່າວວິນກະຢູ່ທົ່ງຢູ່ນາຄືເກົ່າທຸກຄົນ. ກະຊ່ວງນີ້ກະນ້ຳຖ້ວມເນາະທຸກຄົນເນາະ ຢູ່ລ້ຽງງົວນີ້ແຫຼະທຸກຄົນເອີຍ. ຄືພໍ່ແມ່ພີ່ນ້ອງເຫັນຫັ້ນແຫຼະທຸກຄົນ ນີ້ ຕື່ນເຊົ້າມາກະລ້ຽງງົວເນາະທຸກຄົນເນາະ. ເອົາເຟືອງມາໃຫ້ງົວກິນເນາະ. ກະງົວນີ້ກະໄດ້ມາຈາກປະເທດໄທເດີທຸກຄົນເດີ. ຈາກທີ່ວ່າເຮົານີ້ໄປເຮັດງານຢູ່ເມືອງໄທ ຂາຍແຮງງານຢູ່ເມືອງໄທຫຼາຍປີເນາະທຸກຄົນເນາະ. ແລະບ່າວວິນກະໄດ້ເອົາເງິນທີ່ເຮົາຂາຍແຮງງານແຕ່ລະເດືອນເນາະ ຝາກມາເມືອບ້ານເນາະ ໂອນມາທາງບ້ານ ແລ້ວກະໃຫ້ພໍ່ເຖົ້າແມ່ເຖົ້າຊື້ງົວໄວ້ໃຫ້ເນາະທຸກຄົນເນາະ. ເຈັດແປດໂຕນີ້ແຫຼະທຸກຄົນ ບໍ່ຫຼາຍດອກເນາະທຸກຄົນເນາະ. ນີ້ແຫຼະທຸກຄົນ ງົວບ່າວວິນຫາມາໄດ້ຈາກປະເທດໄທເດ້ນີ້ ເງິນມາຈາກປະເທດໄທເດີທຸກຄົນເດີ. ບ່າວວິນເປັນຄົນມັກຈັ່ງຊີ້ແຫຼະທຸກຄົນ ຢູ່ໄຮ່ຢູ່ນາ ຢູ່ໃນໝູ່ບ້ານກະລ້ຽງງົວລ້ຽງເປັດລ້ຽງໄກ່ໄປເນາະທຸກຄົນເນາະ. ກະມັກໃຊ້ຊີວິດແບບທຳມະຊາດຫັ້ນນະທຸກຄົນ. ບ່າວວິນຄິດວ່າຖ້າເຮົາເອົາເງິນເດືອນເຮົາເນີ້ຍມາໃຊ້ເປັນປະໂຫຍດ ມາຊື້ງົວໄວ້ ມາຊື້ສິ່ງຂອງໄວ້ ອະນາຄົດຂ້າງໜ້າເນາະທຸກຄົນເນາະ ເຮົາບໍ່ຮູ້ວ່າມັນຈະເກີດຫຍັງຂຶ້ນກັບເຮົາ. ງານການມັນກໍບໍ່ແນ່ນອນ ເພາະວ່າອະນາຄົດຂ້າງໜ້ານີ້ ເຮົາປ່ວຍບໍ່ ຫຼືວ່າເຮົາເຈັບໂຊບໍ່ ອີກຢ່າງເຮົາກໍຍັງມີແບບນີ້ ແກ້ໄຂໄດ້ເດ້ທຸກຄົນ. ຖ້າວ່າເຮົາບໍ່ມີເງິນຈຳເປັນອີ່ຫຼີເນາະ ເຮົາກໍຂາຍໄດ້ເນາະທຸກຄົນ. ຄວາມຄິດບ່າວວິນນະນະທຸກຄົນ ເພາະວ່າຊື້ແບບນີ້ໄວ້ນະ ມັນບໍ່ຫາຍໄປໃສເງິນເນາະທຸກຄົນ. ຖ້າຫາກວ່າເຮົາເກັບໄວ້ເປັນກ້ອນນີ້ ເຮົາບໍ່ຮູ້ເດ້ທຸກຄົນວ່າມັນຈະໝົດມື້ໃດເນາະທຸກຄົນເນາະ. ຖ້າເຮົາຊື້ງົວໄວ້ນີ້ກໍບໍ່ມີໝົດເດ້ທຸກຄົນ. ຂາຍນີ້ກໍ 8-9 ພັນໂຕໜຶ່ງເນາະທຸກຄົນເນາະ ເຈັດແປດໂຕນີ້ກໍໄດ້ຫຼາຍໝື່ນເຕີບເນາະທຸກຄົນເນາະ. ກະຖືວ່າແກ້ໄຂໄດ້ ຖືວ່າຈຸນເຈືອໃນຄອບຄົວໄດ້ເນາະທຸກຄົນເນາະ. ຢູ່ນາແລ້ວກໍຍັງມີເດ້ທຸກຄົນ ແບ້ປະມານ 30 ປາຍໂຕ ແບ້ເນາະ ແພະຫັ້ນແຫຼະທຸກຄົນ ແພະປະມານ 30 ປາຍໂຕ. ແຕ່ອັນນີ້ບ່າວວິນເອົາງົວມາໄວ້ຢູ່ໜ້າເຮືອນເນາະ ໃຫ້ມັນມາກິນເຟືອງຢູ່ນີ້ ໃຫ້ໄວ້ຢູ່ໃກ້ໆນີ້ເນາະທຸກຄົນເນາະ ເພື່ອວ່າເຮົາເບິ່ງງ່າຍ ເພາະວ່າຊ່ວງນີ້ກໍນ້ຳຖ້ວມຫັ້ນນະທຸກຄົນ ມັນແບບໄປໃສມາໃສມັນຍາກນະ ມັນຍາກຍາກ ມັນຍາກລຳບາກແດ່ ນ້ຳຖ້ວມກະຖະໜົນຫົນທາງບ້ານເຮົາເຂົ້າໝູ່ບ້ານນີ້ກະຄ່ອນຂ້າງທີ່ວ່າຍາກສຸດແດ່ຫັ້ນນະທຸກຄົນ ເປັນຫຼຸມເປັນບໍ່ແດ່ເນາະ ເພາະວ່າມັນໜ້າຝົນຫັ້ນນະທຸກຄົນ. ບ່າວວິນກໍເລີຍຈູງເອົາງົວນີ້ມາລ້ຽງໄວ້ຢູ່ໃນເຮືອນເນາະທຸກຄົນເນາະ ຕິດເຮືອນເລີຍເນາະທຸກຄົນເນາະ. ນ້ຳຖ້ວມເດີທຸກຄົນນີ້. ບ່າວວິນນະຢູ່ແກ້ງກອກເດີທຸກຄົນເດີ ແຖວເມືອງຊົນພີ້ແຫຼະທຸກຄົນ ເມືອງຈຳພອນພີ້ແຫຼະເນາະທຸກຄົນເນາະ. ກະຫຼັງຈາກທີ່ວ່າເຮົານີ້ກະມາໃຊ້ຊີວິດຢູ່ບ້ານ ກະລອງມາໃຊ້ຊີວິດຢູ່ບ້ານຈັກພັກກ່ອນ ແລ້ວກະຄ່ອຍກັບໄປເມືອງໄທຄືເກົ່າເນາະທຸກຄົນເນາະ. ບ່າວວິນກໍບໍ່ໄດ້ມາຢູ່ເລີຍເດີ ຢູ່ໄດ້ປະມານຈັກເດືອນໜຶ່ງສອງເດືອນນີ້ແຫຼະທຸກຄົນ ມາຢູ່ກັບລູກເນາະທຸກຄົນ. ກະຖ້າຫາກວ່າມັນຢູ່ໂຕໄດ້ແລ້ວກະຊິໄດ້ເດີນທາງຂາຍແຮງງານຢູ່ເມືອງໄທຄືເກົ່າເນາະທຸກຄົນເນາະ. ກະຍັງຄິດຮອດເມືອງໄທຢູ່ຫັ້ນນະທຸກຄົນ ຕໍ່ໃຫ້ເຮົາກັບມາບ້ານເຮົາກໍຕາມເນາະ ແຕ່ວ່າເມືອງໄທນີ້ເຮົາເຄີຍຢູ່ຫັ້ນນະທຸກຄົນ. ບ່າວວິນກໍໄປຢູ່ເມືອງໄທນີ້ກໍແຕ່ອາຍຸ 13 ປີເນາະທຸກຄົນເນາະ ຈົນຮອດ 32 ປີ ກໍຖືວ່າ 10 ກວ່າປີແລ້ວທີ່ໃຊ້ຊີວິດຢູ່ເມືອງໄທ. ປຽບທຽບກັບວ່າເມືອງໄທນີ້ກໍເປັນປະເທດທີ່ວ່າເປັນບ້ານຫຼັງທີສອງຂອງຂ້ອຍເລີຍກໍວ່າໄດ້ນະທຸກຄົນ ເພາະວ່າຄົນໄທເຂົາໃຈດີ ເຂົາໃຫ້ໂອກາດໃຫ້ຂ້ອຍນີ້ທຳມາຫາກິນ ມືນຕາອ້າປາກໄດ້ຫັ້ນນະທຸກຄົນ ອີ່ມທ້ອງອີ່ມໄສ້ເນາະທຸກຄົນເນາະ. ກະຈະບໍ່ຂໍລືມບຸນຄຸນເນາະທຸກຄົນເນາະ ບ່າວວິນກະໄດ້ແບບນີ້ກະເພາະປະເທດໄທຫັ້ນແຫຼະທຸກຄົນ. ນີ້ເປັນງົວນີ້ ກິນຫຍ້າຈັ່ງຊີ້ນີ້ ກະເງິນມາຈາກປະເທດໄທຫັ້ນແຫຼະ ໄດ້ເງິນເດືອນຈາກປະເທດໄທ ຂາຍແຮງງານຢູ່ໃນເມືອງໄທ ແລ້ວກະຊື້ງົວໄວ້ທຸກຄົນເອີຍ. ບ່າວວິນບໍ່ຮູ້ວ່າອະນາຄົດຂອງບ່າວວິນນີ້ ມັນຈະຈົບແບບໃດຫັ້ນນະທຸກຄົນ. ຄືເຮົາຮູ້ຫັ້ນແຫຼະ ຖ້າເຮົາເກັບເງິນໄວ້ມັນກະໝົດຊື່ໆ ມັນບໍ່ມີຄວາມໝາຍຫັ້ນນະທຸກຄົນ. ບ່າວວິນກະເລີຍຊື້ງົວ ຊື້ແບ້ ຊື້ເປັດໄວ້ ຊື້ໝູໄວ້ ໝູກະ 12 ໂຕເນາະທຸກຄົນເນາະ ໝານແລ້ວສາມໂຕເນາະທຸກຄົນ. ຊ່ວງນີ້ກະໜ້າຝົນ ຕົກໜ້າແລ້ງ ບ່າວວິນກະຊິຂາຍເອົາເງິນຫັ້ນນະທຸກຄົນ ແລ້ວກະໄປໝູນຕໍ່ຫັ້ນນະທຸກຄົນເນາະ. ກະຊື້ນັ້ນຊື້ນີ້ມາລ້ຽງຄືເກົ່າຫັ້ນແຫຼະ ຂາຍກິນກຳໄລເລັກໆນ້ອຍໆແຫຼະທຸກຄົນເດີ. ຢູ່ບ້ານເຮົາກະຊິໃຫ້ມັນຫຼາຍມັນກະບໍ່ຫຼາຍ ກຳໄລກະເນາະ ກິນເລັກໆນ້ອຍໆເນາະທຸກຄົນເນາະ. ກະພໍໄດ້ຊື້ໝາກພິກປີ້ງນົວຫັ້ນແຫຼະທຸກຄົນ ຢູ່ບ້ານເຮົາ ໃຊ້ຊີວິດຢູ່ບ້ານເຮົາເນາະທຸກຄົນເນາະ. ນີ້ເດີທຸກຄົນເດີ ນີ້ ລ້ຽງງົວມື້ນີ້ທຸກຄົນເອີຍ ໜ້າຝົນມັນກໍມາແຫຼະ ງົວກຳລັງກິນເຟືອງນະ ດຽວກັບບ່າວວິນກໍຈູງເຂົ້າໄປແຄມໆເຊພຸ້ນແຫຼະນະທຸກຄົນ. ຢູ່ກັບງົວມື້ນີ້ ເມື່ອວານນີ້ຢູ່ກັບແບ້ໝົດມື້ ມື້ນີ້ຢູ່ກັບງົວເນາະທຸກຄົນເນາະ. ມື້ໜ້າຈັກຊິຢູ່ກັບຫຍັງ. ນີ້ແຫຼະທຸກຄົນເອີຍ ໃຊ້ຊີວິດຢູ່ບ້ານເຮົາກະໃຊ້ຊີວິດແບບທຳມະດາ ທຳມະດາ ທຳມະຊາດ ທຳມະຊາດ ແບບບໍ່ໄດ້ໄປສ້າງຄວາມເດືອດຮ້ອນໃຫ້ຜູ້ໃດທຸກຄົນເອີຍ. ຄິດຮອດບ້ານກະເມືອບ້ານກ່ອນເນາະທຸກຄົນເນາະ ເມື່ອຍພັກຜ່ອນເຊົາເມື່ອຍ ແລ້ວກະຫາຍເມື່ອຍ ແລ້ວກະກັບໄປເຮັດງານຢູ່ເມືອງໄທຕໍ່ ຂາຍແຮງງານ ແລກເງິນຄືເກົ່າເນາະທຸກຄົນເນາະ. ຄົນເຮົາກະຊີວິດມັນກະຕ້ອງດີ້ນລົນມາທຸກມື້ທຸກມື້ເນາະ ຕໍ່ໃຫ້ເຮົານີ້ລວຍລົ້ນຟ້າຈັ່ງໃດຈັ່ງໃດພີ່ນ້ອງເອີຍ ຄວາມຂີ້ຄ້ານມັນເຮັດໃຫ້ເຮົາທຸກ ຄວາມຂີ້ກຽດເຮັດໃຫ້ເຮົາຈົນ. ຖ້າຫາກວ່າເຮົາຂະຫຍັນ ຢູ່ໃສເຮົາຂະຫຍັນ ເຮົາກະພໍມີເງິນໄດ໋ທຸກຄົນ. ເວົ້າແທ້ໄດ໋ນີ້ ຢູ່ໃສກໍຕາມ ຕໍ່ໃຫ້ເຈົ້າລວຍລົ້ນຟ້າ ຖ້າເຈົ້າຂີ້ຄ້ານເຮັດວຽກເຮັດງານນີ້ ເງິນຂອງເຈົ້ານີ້ໝົດຊື່ໆເດ້ທຸກຄົນ. ຖ້າຫາກວ່າເຮົາຂະຫຍັນເຮົາດຸນີ້ ເງິນໜ້ອຍກໍຢ່າ ແຕ່ວ່າເຮົາໝົນໄດ້ ເພາະວ່າເຮົາຄິດວາງແຜນຕະຫຼອດເດ້ທຸກຄົນ. ຄືບ່າວວິນນີ້ແຫຼະນີ້ເນາະ ບ່າວວິນກໍບໍ່ໄດ້ເຂົ້າຂ້າງຕົວເອງດອກທຸກຄົນ ແຕ່ກະແນະນຳໝູ່ຄູ່ຫັ້ນແຫຼະເນາະ. ຖ້າຫາກວ່າໝູ່ຄູ່ຄິດຫຍັງບໍ່ອອກ ກໍຊື້ງົວໄວ້ຈັກເຈັດແປດແມ່ ຫ້າຫົກແມ່ ມາປະໄວ້ໃຫ້ພໍ່ໃຫ້ແມ່ລ້ຽງຖ້າເນາະ. ງົວນີ້ມັນອອກລູກໄດ້ເດ້ທຸກຄົນ ປີສອງປີມັນອອກລູກໄດ້ເດ້ ມັນກໍຕໍ່ຍອດໃຫ້ເຮົາໄດ້ອີກ ຖືວ່າກຳໄລເຮົາກໍຢູ່ໃນງົວນີ້ເນາະທຸກຄົນເນາະ. ເພາະວ່າໄດ້ເງິນມາຫຼາຍ ເຮົາກໍຈັກຊິເຮັດອີ່ຫຍັງຫັ້ນນະ ຈັກຊິເຮັດທຸລະກິດອີ່ຫຍັງ ເພາະເຮົາກໍບໍ່ມີການສຶກສາຄືຄົນອື່ນເນາະທຸກຄົນເນາະ. ນີ້ແຫຼະ ມາໃຫ້ລ້ຽງງົວຈັ່ງຊີ້ເນາະທຸກຄົນເນາະ. ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວວິນນີ້ເດີທຸກຄົນເດີ ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງແຮງງານເຮົາເນາະ ແລ້ວກໍເປັນກຳລັງໃຈໃຫ້ບ່າວວິນນຳເດີທຸກຄົນເດີ. ເຂົ້າມາຕິດຕາມບ່າວວິນແດ່ ພໍ່ແມ່ພີ່ນ້ອງເອີຍ.